ຊານນີ້ ເຈົ້າມີຄວາມຄິດຄວາມເຫັນແນວໃດໜຸ່ມໂອຍ ທີ່ວ່າມີ FC ດ່າແລ້ວ? ກໍຄິດວ່າເສຍໃຈແລ້ວທີ່ FC ດ່າເພິ່ນກໍ ເພິ່ນໃຫ້ຢູ່ແຕ່ພຸ້ນມາກໍດີໃຈແລ້ວ ສຳລັບເພິ່ນ ເພິ່ນກໍດີນະ. FC ເຂົາມາຄອມເມັນດ່າເພິ່ນກໍ ທາງນີ້ກໍ ບໍ່ສຳບາຍໃຈປານໃດ. ແມ່ນ ບໍ່ສຳບາຍໃຈປານໃດ. ອັນທີ່ເພິ່ນໃຫ້ຢູ່ແຕ່ໃດມາກໍເປັນຄວາມແບບ ຄວາມດີຂອງເພິ່ນກໍ ຫຼາຍນະເນາະ. ແມ່ນ ກໍສ່ຳວ່າແມ່ຜູ້ໜຶ່ງແຫຼະວະ. ໂອ້ ປຽບທຽບເພິ່ນວ່າ ເພິ່ນເປັນແມ່ຜູ້ໜຶ່ງລະ. ເພາະວ່າທີ່ຜ່ານມານີ້ກໍທີ່ເຈົ້າຢູ່ເມາະໆແມະໆຢູ່ນີ້ກໍບໍ່ໄດ້ຍິນລາວເວົ້າແນວໃດບໍ່? ບໍ່ເຄີຍຍິນເພິ່ນເວົ້າເຍາະແຍະໃສ່ຂ້ອຍນະ ກໍບໍ່ເຄີຍຍິນຈັກເທື່ອ. ວ່າຊິວ່າ ໂອ້ຍ ແນວນັ້ນແນວນີ້ ໂອ້ຍ ຈັ່ງຊັ້ນຈັ່ງຊີ້ ກໍບໍ່ໄດ້ເວົ້າເນາະ. ບໍ່. ກາບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເນາະ ທັງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດ ພີ່ນ້ອງເອີຍ ທີ່ວ່າເຂົ້າມາເບິ່ງມາຊົມເນາະ ເຂົ້າມາຕິດຕາມ ຄອຍກົດໄລກົດແຊ ພີ່ນ້ອງເນາະ ເບິ່ງຄລິບເບິ່ງໂຄສະນາໃຫ້ບ່າວວຽງ ພີ່ນ້ອງ ທຸກຄລິບ ພີ່ນ້ອງເນາະ. ຕອນນີ້ເຮົາມາຢູ່ທີ່ເຮືອນຫຼັງເກົ່າ ພີ່ນ້ອງເອີຍເນາະ ເຮືອນຫຼັງເກົ່າທີ່ວ່າທາງເຈົ້າຂອງບ້ານເພິ່ນປະກາດຂາຍ ພີ່ນ້ອງເນາະ ແຕ່ວ່າໜຸ່ມໂອຍລາວຍັງນອນຢູ່ນີ້ຢູ່ ພີ່ນ້ອງເອີຍເນາະ. FC ຫຼາຍໆຄົນກໍໃຫ້ຄວາມສົນໃຈ ພີ່ນ້ອງເອີຍ ຈະຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງ ບໍ່ໄດ້ມີຫຍັງຫຼາຍ ທີ່ພາເພິ່ນມາແຕ່ຕັດຜົມຊົງຫຼໍ່ ພີ່ນ້ອງເອີຍເນາະ ມາຖ່າຍໃຫ້ FC ເບິ່ງ ພີ່ນ້ອງເອີຍ. ນີ້ແຫຼະ ພີ່ນ້ອງເອີຍ ໄມ້ອັນນີ້ນີ້ ໂຕໜຶ່ງນີ້ມັນກໍແສນປາຍແລ້ວ ພີ່ນ້ອງ ຄຳວ່າມຸດນັ້ນຫາກ ແຕ່ວ່າມັນກໍງາມຢູ່ເດ້ ພີ່ນ້ອງ ເຫັນເດ້ ໄມ້ແປ້ນ ໄມ້ແປ້ນ ໄມ້ເສັ້ນນີ້ກໍຍັງງາມຢູ່ ກໍຖືວ່ານັ້ນຢູ່ ຫາກແຕ່ວ່າເນາະ ເຮົາກໍມາຖ່າຍໃຫ້ FC ເບິ່ງເນາະ ພຽງເນາະ ບາງຄົນກໍອາດຈະວ່າຈະໄດ້ແຕ່ເສົາ ນີ້ແຫຼະ ພີ່ນ້ອງເອີຍ. ໜຸ່ມໂອຍຫາກໍມາ ປູ້ ມາແລ້ວ. ຖ່າຍໃຫ້ FC ເບິ່ງ ພີ່ນ້ອງເອີຍເນາະ ທຸກຊອກທຸກມຸມ ຖ້າວ່າເຮົາຄ່ອຍມ້າງຄ່ອຍຫຍັງກໍອັນນັ້ນຢູ່ ພີ່ນ້ອງ ແຕ່ວ່າເສົານີ້ນະ ອັນນີ້ຄືວ່າໄມ້ຕົງມັນເນາະ ຕົກ ແມ່ນ ຕົງເດ້ ພວກຕົງພວກຄາງນີ້ຍັງຄັກຢູ່. 5,000 ນີ້ອາດຈະມີໂອກາດເນາະ. ແມ່ນ. ເອົ້າ ໜຸ່ມໂອຍມາແຕ່ໃສຊັ້ນນະ? ເອົ້າ ມາແລ້ວບໍ່ນະ? ເຈົ້າຂອງເຮືອນຕົວຈິງ. ມາແລ້ວ ພີ້ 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 ຂຶ້ນມາ ຂຶ້ນມາ. ໂອ້ ໜຸ່ມໂອຍນີ້ມາຄາລະວະ. FC ນີ້ຍ້ອງເດ້ ໜຸ່ມໂອຍນີ້ບໍ່ຕ້ອງບອກວ່າສະບາຍດີເນາະ ສະບາຍດີກ່ອນໂລດ. ລາວຮູ້ຈັກຄວາມ. ແມ່ນ ເລີ່ມຕຸ້ຍແລ້ວເດ້ໜຸ່ມໂອຍນີ້. ຕຸ້ຍແລ້ວ. ແມ່ນ. ເຈີເຜີເບົາລິເຂົ້າໄປ. ໄປ ຂຶ້ນໄປເທິງກັນແລ້ວກັນ ມັນຈັ່ງມີໝ່ອງນັ່ງ. ເຊີນໜຸ່ມໂອຍເລີຍ. ເຊີນໜຸ່ມໂອຍເລີຍ. ບັດແຕ່ຄົນບັກໃຫຍ່ຄັນໄດນ້ອຍ ໆ. ໂອ້ ເປັນຕາຢ້ານຫັກ ລະວັງເດີ. ມັນຫັກແລ້ວມັນບາດຫຳ ຫຳຂາ. ລະວັງເດີເຮຍເຈົ້ານະ. ເບິ່ງ ຂ້ອຍຊິລອງຂຶ້ນເບິ່ງ ຈັບມັນເດ້. ເຈົ້າກັບໜຸ່ມໂອຍ ຂ້ອຍວ່າເຈົ້າແຫຼະຊິໜັກກວ່າ. ບໍ່ ບໍ່. ຕຽງກໍຍັງຫັກບໍ່ບອນ? ແມ່ນ ຕຽງກໍຫັກຍ້ອນເຈົ້າ. ໂອ້ຍ ຢ່າໄປຫຍຸ້ມນະເຮຍ. ບໍ່ ລອງຢຽບ. ມັນອັນຕະລາຍ. ຊ່ຳກັນ ຈັກໜ້ອຍມັນຫັກເດີ ເຮືອນເພິ່ນທັນໄດ້ຂາຍ ເຈົ້າຊິເປັນໂທດຍ້ອນ. ມາ ມາ ຂຶ້ນມາ. ເອົາ ໄດ້ໃໝ່ໄດ໋ ເອົາໃໝ່ໄດ໋. ເອົາ ດຽວຣີວິວເບິ່ງທາງຂ້າງໃຫ້ FC ເບິ່ງກ່ອນ. ເຮືອນຫຼັງນັ້ນເດ້ຊະ ເຮືອນໃຜລະ ເຮືອນຫຼັງນະ? ເຮືອນເອື້ອຍນາງຄືເກົ່າບໍ່? ເອື້ອຍນາງໄປໃສວະ ມື້ນີ້ຄືງຽບແທ້? ງຽບເຫງົາເນາະ. ໂອ້ ດອກຫົວຈັງໄຄກໍຫຼາຍ ຫົວຈັງໄຄເຄື່ອງບໍ່ນີ້ ຫົວຈັງໄຄແທ້. ຈັ່ງວ່າ ແມ່ນເພິ່ນແຖມຫົວຈັງໄຄບໍ່ຈັກ. ໂອ້ ມີກັອກອີກຢູ່ນີ້ເນາະ ນີ້ແຫຼະພີ່ນ້ອງ. ມາ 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 ຂຶ້ນມາທີມງານ. ມີອະໄລໃນກັອກ? ມາເຊີ ຮະ ໜຸ່ມໂອຍນີ້ ເຫັນວ່າກໍໄດ້. ໂອ້ ຫົວຈັງໄຄແທ້ເດ້ ໄດ້ບໍ່ວຽງ? ມາເທີນ ເຈົ້ານີ້ມີໄວ້ບໍ່ເຮືອນຫຼັງນີ້ ຫຼັງເຮືອນກໍໄດ້. ມີຫຍັງຢູ່ນີ້? ໂອ້ຍ ຕາ ເອົາ ພີ່ນ້ອງເອີຍເນາະ ຂຶ້ນມາ ຫາອັນຕັ້ງກ່ອນຂ້ອຍ. ປາດເຕີ ຄັກແນ່ດີ ພີ່ນ້ອງເອີຍ. ໄມ້ນີ້ຍັງຂີ້ຫຍອກຂີ້ຍົວກໍຍັງດີຢູ່ບໍ່ບອດເອີຍ? ຮະ? ຍັງດີຢູ່. ດີບໍ່? ແມ່ນ. ຂີ້ຍົວ ຄາງມັນກໍແໜ້ນບໍ່ທາງລ່າງ? ແມ່ນ. ແປ້ນມັນນີ້ຄັກນີ້ ແປ້ນທາງໃນນີ້ຍາວເນາະ. ແມ່ນ. ກໍຍັງແໜ້ນ ໄມ້ກຸງ ຄັກຢູ່ ຄັກຢູ່. ຄັກຢູ່ ກໍມີແຄ່ຊິໃຊ້ບໍ່ໄດ້ກໍເປັນຜ້າກະຈາດກັບສັງກະສີ. ໂຕໃຊ້ບໍ່ໄດ້ ໃຊ້ຕາບໍ່ໂທລະສັບເຈົ້ານະ. ເອົ້າ ມັນເຂົ້າມາໃນພີ້ມັນມືດເດ້. ຂ້ອຍເລີຍໄຕ້ໃຫ້ FC ເບິ່ງ. ໂທລະສັບເພິ່ນນີ້ເນາະ ຂອງແທ້ແຮງ. ເອົາ ມາຄຸຍກັບໜຸ່ມໂອຍກ່ອນ ລາວຈົນເຫງົາແລ້ວ. ໜຸ່ມໂອຍເຫງົາ ຫຼໍ່ດິໜຸ່ມໂອຍບາດນີ້ເນາະ. ຕັດຜົມແລ້ວໄດ໋. ຕັດຜົມແລ້ວໄປຢືນຮຽງກັບຂ້ອຍ ເຂົາຈົນເອີ້ນແຝດພີ່ແຝດນ້ອງໃນຄອມເມັນເຂົ້າມາ ມາບໍ່ຖ່າຍຄລິບ ຖ່າຍຮູບໃຫ້ເຂົ້າມາເນາະ. ແມ່ນບໍ່? ເຂົາກໍຖ່າຍຮູບໃຫ້ນະບໍ່? ແມ່ນ. ເອົາເລີຍ. ແຝດພີ່ແຝດນ້ອງແລ້ວ ເວົ້າວຽງເຂົາວ່າ. ໜຸ່ມໂອຍບໍ່ນີ້? ໜຸ່ມໂອຍ. ມື້ນີ້ ເອົາຂ້ອຍໄດ້ ຂ້ອຍຈະເມື່ອຍແລ້ວ. ສະບາຍດີກ່ອນ. ຕຸ້ຍແຮງໜຸ່ມໂອຍມື້ນີ້ ເນາະ. ຄືຕຸ້ຍແທ້ວະ. ໜ້າລາວຄືເບັງເນາະ. ເອກະລັກຂອງລາວນີ້ ຕ້ອງເອົາແວ່ນຄືນຫຼັງ. ແວ່ນຕາເດ້ ເນາະ ແຕ່ວ່າມັນຄືໆໂລດເນາະ. ມື້ນີ້ຍິ້ມແຍ້ມແຈ່ມໃສເບິດມື້ ມື້ນີ້ທາງໜຸ່ມໂອຍເນາະ. ໂອຍໄດ໋. ແມ່ນ. ອ້າວ ໄປທ່ຽວນຳເຮົາກໍເບິດມື້. ແມ່ນ. ຂົນໄມ້ຂຶ້ນລົດ. ດີເທົ່າວ່າຍັງບໍ່ໄດ້ມີຜູ້ໃດມາເນາະ. ແມ່ນ. ມັນມີຜູ້ໃດມາ ກັບລາວເຫັນຄລິບຂ່າວວ່າຈະໄດ້ໂທລະສັບນີ້ນະ ກໍມັນ ຊິຍິ້ມມັນໄດ໋. ແມ່ນ. ແຕ່ວ່າອີ່ຫຼີຊິລົງຊື້ໂທລະສັບຢູ່ລ່າງເດີ. ໂດຍ ໂດຍ ໂດຍ. ໃຫ້ໜຸ່ມວັດກັບໜຸ່ມໂອຍກັບໜຸ່ມວຽງ. ແມ່ນ ມັນຕ້ອງໃຫ້ມັນເປັນຄົນລະມຸມແດ່ຈັກໜ້ອຍ. ມັນຊິຄືກັນເກີນໄປເບາະ? ແມ່ນ. ເອົາເຂົ້າເລື່ອງເລີຍ ບ່າວວຽງເອີຍ. ເຫັນວ່າມີເລື່ອງມີລາວກໍໄດ້. ອໍ ບໍ່ໄດ້ມີເລື່ອງແຫຼະ ຊວນໜຸ່ມໂອຍ ມີຂ່າວດີແລ້ວ. ອໍ ມື້ນີ້ບໍ່? ມື້ນີ້ກໍມີແຕ່ວ່າພາໜຸ່ມໂອຍໄປຕັດຜົມ. ຫຼໍ່ຂຶ້ນເດ້. ຫຼໍ່ຂຶ້ນກວ່າເກົ່າ ພີ່ນ້ອງເອີຍເນາະ. ໃຫ້ FC ເບິ່ງ FC ກໍຫຼາຍມື້ແລ້ວ ແຕ່ວ່າເພິ່ນວ່າໃຫ້ຊວນຜົວນ້ອງແຕໄປນຳ ມາຫາຊວນແລ້ວລາວບໍ່ໄປ. ຕ້ອງຄ່ອຍຊວນ. ມີຊົງບໍ່? ຍັງບໍ່ຈັກ ຍັງຄິດຊົງຢູ່ລາວວ່າ. ແລ້ວໄປໃສສອງໜຸ່ມນະ? ຢູ່ໃສ ຜົວນ້ອງແຕ? ຫັ້ນລະ. ເພິ່ນເຈົ້າເທື່ອງບໍ່? ໂດຍ. ມື້ໜ້າພຸ້ນໄດ້ລາວເນາະ ໜຸ່ມໂອຍເນາະ. ໂດຍ. ໜ້າຈະເປັນມື້ໜ້າ ພີ່ນ້ອງເອີຍ ເພາະວ່າຖ້າລາວຢາກໄປກໍບໍ່ຍາກດອກ ຄຳວ່າລາວນັ້ນກໍອອກໄປຕັດຢູ່ນີ້ ຮ້ານທາງອັນໜຸ່ມໂອຍຕັດນີ້ກໍເພິ່ນຮຽນຈົບນຳຊ່າງຫຼອນເດ້ ຊ່າງຫຼອນດັງໆຫັ້ນເດ້. ໂອ້. ອັນຕັດຜົມ ສ່ຽວໜຸ່ມໂອຍໄດ້ຕັດຜົມ. ແມ່ນ. ຢາກໄດ້ຊົງໃດກໍຈັດໄປໂລດເນາະ ຄົນຕົວເອງ. ຈຳເພາະວ່າເຮົາຖາມຢູ່ພຸ້ນບໍ່ປາກເດ້ ລາວຄິດວ່າເຮົາພາໄປຮ້ານຜິດໃຈກູແລ້ວພວກນີ້. ມັນມານີ້ໂອ້ ລາວສັ່ງເອົາ ສັ່ງເອົາ ໝູ່ລາວ. ເອົາ ໜຸ່ມໂອຍ ຫຼັງຈາກທີ່ວ່າເຮົາເຮັດຄລິບໄປເມື່ອວານນີ້ ກໍມີ FC ດຣາມາເດືອດກັນເຂົ້າມາເນາະ ກັບທາງເອື້ອຍນາງນີ້ແຫຼະ ທາງແມ່ນາງຂອງຊຸມເຈົ້ານີ້ແຫຼະ ກໍວ່າລາວນູ້ນນັ້ນນີ້ເນາະ ພີ່ນ້ອງ ໃນເລື່ອງຂາຍເຮືອນຂາຍຊານນີ້ ເຈົ້າມີຄວາມຄິດຄວາມເຫັນແນວໃດ ໜຸ່ມໂອຍ ທີ່ວ່າມີ FC ດ່າລາວ? ກໍຄິດວ່າເສຍໃຈແລ້ວ ທີ່ FC ດ່າເພິ່ນກໍ ເພິ່ນໃຫ້ຢູ່ແຕ່ພຸ້ນມາກໍດີໃຈແລ້ວ ສຳລັບເພິ່ນ ເພິ່ນກໍດີນະ. FC ເຂົາມາຄອມເມັນດ່າເພິ່ນກໍ ທາງນີ້ກໍ ບໍ່ສຳບາຍໃຈປານໃດ. ແມ່ນ ບໍ່ສຳບາຍໃຈປານໃດ. ອັນທີ່ເພິ່ນໃຫ້ຢູ່ແຕ່ໃດມາກໍເປັນຄວາມແບບ ຄວາມດີຂອງເພິ່ນກໍ ຫຼາຍນະເນາະ. ແມ່ນ ກໍສ່ຳວ່າແມ່ຜູ້ໜຶ່ງແຫຼະວະ. ໂອ້. ປຽບທຽບເພິ່ນວ່າ ເພິ່ນເປັນແມ່ຜູ້ໜຶ່ງແຫຼະ. ເພາະວ່າທີ່ຜ່ານມານີ້ກໍທີ່ເຈົ້າຢູ່ເມາະໆແມະໆຢູ່ນີ້ກໍບໍ່ໄດ້ຍິນລາວເວົ້າແນວໃດບໍ່? ບໍ່ ບໍ່ເຄີຍຍິນເພິ່ນເວົ້າເຍາະແຍະໃສ່ຂ້ອຍນະ ກໍບໍ່ເຄີຍຍິນຈັກເທື່ອ. ວ່າຊິວ່າ ໂອ້ຍ ແນວນັ້ນແນວນີ້ ໂອ້ຍ ຈັ່ງຊັ້ນຈັ່ງຊີ້ ກໍບໍ່ໄດ້ເວົ້າເນາະ? ບໍ່. ໂອ້. ມີແຕ່ວ່າເພິ່ນບອກວ່າຄວາມດີໆແຫຼະ ທີ່ເພິ່ນບອກຈະ ໂອ້ ຂ້ອຍກະ ໂອ້. ເພິ່ນບໍ່ສູ່ເວົ້າເຍາະແຍະໃສ່ຄົນດອກ. ບັດນີ້ແຫຼະ ເຈົ້າບໍ່ຢາກໃຫ້ FC ດ່າລາວເນາະ. ໂດຍ. ໜຶ່ງມາກະດິນກໍບໍ່ແມ່ນດິນລາວເນາະ. ແມ່ນ ດິນ ເປັນດິນຂອງນ້ອງເພິ່ນ. ໂດຍ. ແລ້ວກໍສິດກໍບໍ່ແມ່ນສິດຂອງເພິ່ນອີກ. ອໍ ສິດຂອງນ້ອງເພິ່ນນະ ແບບເພິ່ນມີເທົ່າແຕ່ວ່າເປັນຄົນຊື້ ແຕ່ວ່າບໍ່ແມ່ນເງິນເພິ່ນ. ເພິ່ນຝາກມາ ເພິ່ນຊື້ໃຫ້. ໂດຍ. ໂອ້ ໜຸ່ມໂອຍນີ້ລາວເຂົ້າໃຈທຸກສະຖານະການເນາະ. ແມ່ນ. ລາວເປັນຜູ້ໃຫຍ່ພໍໄດ໋ ລາວເຂົ້າໃຈເບິດ ແບບວ່ານູ້ນນັ້ນນີ້ ພີ່ນ້ອງເອີຍເນາະ. ອັນນີ້ລາວຢາກ ແກ້ດຣາມາ ເວົ້າງ່າຍໆຊະ ແກ້ດຣາມາ ແກ້ແບບບໍ່ຢາກໃຫ້ມີການຕໍ່ວ່າກັນ ນູ້ນນັ້ນນີ້ຫັ້ນແຫຼະ ພີ່ນ້ອງເອີຍເນາະ. ເພາະວ່າເພື່ອຄວາມສະບາຍໃຈ ເພາະວ່າບາງເທື່ອບາງທີຄົນເຮົາມັນມອງບໍ່ເຫັນອະນາຄົດເນາະ ໜຸ່ມໂອຍເນາະ. ໂດຍ. ບາງເທື່ອບາງທີເຮົາຊິໄດ້ເພິ່ງພາອາໄສເພິ່ນຢູ່ແບບນີ້ນະ. ມັນບໍ່ແມ່ນວ່າ ຄືວ່າບໍ່ແມ່ນແຕ່ບາງເທື່ອ ແຕ່ຕອນນີ້ເຮົາກໍຍັງນອນຢູ່ນີ້ຢູ່ເນາະ. ແມ່ນ. ບໍ່ໄດ້ແມ່ນແຕ່ວ່າບາງເທື່ອເດ້ ເອົ້າ ຕອນນີ້ເຮົາກໍຍັງຢູ່ນີ້ຢູ່ນະ. ແມ່ນ. ບໍ່ແມ່ນວ່າເພິ່ນມາບອກແລ້ວໃຫ້ເຮົາໄປໂລດ ບໍ່ແມ່ນໃດ໋. ແມ່ນ. ເພາະວ່າເພິ່ນຍັງເວົ້າຢູ່ ຄົນເຮົາເນາະ ແບບນ້ຳໃຈມັນຫາຍາກເດ້ເນາະເຮີ້ຍເນາະ. ມີແຕ່ວ່າສ່ຳນີ້ເນາະ ທີ່ເຈົ້າຢາກເວົ້າເນາະ. ໂດຍ. ມີແຕ່ວ່າ ເຫັນວ່າ ອຸກໃຈ ພີ່ນ້ອງເອີຍ ເວົ້ານຳທີມງານວ່າຢາກມີເລື່ອງຊິເລົ່າເນາະ. ແມ່ນ ອຸກໃຈທີ່ວ່າ FC ດຣາມາ ບໍ່ຢາກໃຫ້ເກີດດຣາມາ ລາວວ່າ ຊິວ່າແນວໃດ ພີ່ນ້ອງເອີຍເນາະ. ຫຼາຍຄົນຫຼາຍຄວາມຄິດເນາະ. ຫຼາຍຄົນຫຼາຍຄວາມຄິດ ມີແຕ່ວ່າອ້າຍໆ ຫຼືວ່າທີມງານທຸກຄົນນີ້ກໍດີໃຈນຳ ທີ່ວ່າເຈົ້າກໍເລີ່ມລ່າເລີງສົດໃສ ແລ້ວກໍເຂົ້າມາປັບຕົວກັບທີມງານ ເປັນກັນເອງ ເວົ້າງ່າຍໆຊະເນາະ. ເປັນກັນເອງ ກໍຄືວ່າແບບບໍ່ໄດ້ນັ້ນນີ້ຫັ້ນນະເນາະ ເວົ້າດິ. ແມ່ນແລ້ວ ທຳມະຊາດ ບໍ່ໄດ້ຢ້ານກ້ອງຄືແຕ່ເກົ່າເນາະ. ແຕ່ກ່ອນເນາະ ເຮົາ ຕອນເຮົາມາຖ່າຍຕອນນ້ອງເຕປາຜົວເນາະ ຍ່າງຈຸດໆໆໆມາດິບຂຶ້ນທາງເຮືອນແມ່ນແລ້ວເນາະ. ເຮົາຈົນຢ້ານເນາະ ຢ້ານລາວຖືພ້າໄລ່ເດ້ ຢ່າເວົ້າດັງເດ້ວ່າ ຈັກໜ່ອຍລາວຖືພ້າໂລດ ລົງເຮືອນນີ້ຕາຍໂລດ ກູວ່າ ຈັກຊິປົບອອກທາງໃດວ່າຕອນນັ້ນນະ ເພາະວ່າຂ້ອຍບໍ່ເຄີຍຈັກກັບເຈົ້າເດ້ ບໍ່ດຶງກັນເດ້ຊະ. ແມ່ນ ບໍ່ ຫາຊອກເບິ່ງໃນຄລິບບໍ່ຕຽງກັບ ມັນເປັນພັນໆ ເປັນໝື່ນໆຄລິບ ໃຜຊິເຫັນເນາະ ວ່າຄລິບໃດແດ່ທີ່ເຈົ້າລາດຊຸຍໄປໃນກ້ອງລາວເນາະ. ເພາະແຕ່ກີ້ລາວບໍ່ໄດ້ຄ່ອຍຖ່າຍເດ້. ບໍ່ມີແລ້ວ ຂ້ອຍຊິເຂົ້າກ້ອງບໍ່ມີ. ບໍ່ມີເນາະ. ໂດຍ. ຫາກໍມາເຂົ້າກ້ອງ ຂ້າໄປກິນເຂົ້າເຮືອນແມ່ຕູ້ແກ້ວ ເຂົາບໍ່ບອດຖ່າຍນີ້ເນາະ. ໂດຍ. ອ້າຍເຂົ້າຫຼາຍແດ່ຫັ້ນນະ. ໂອ້ ແຕ່ຄານີ້ມານີ້ບໍ່ ແຕ່ກີ້ລະເຂົ້າແວັບໆໄປຊື່ນະ ແບບຜ່ານໆນະ FC ເພິ່ນກໍຄອມເມັນກັນເຂົ້າມາຢູ່ວ່າ ທາງໜຸ່ມໂອຍນີ້ເຂົ້າໄປແບບຜ່ານໆ ເພິ່ນວ່າ ເຂົ້າໄປແບບບໍ່ໄດ້ເຂົ້າແບບວ່າຈິງໆຈັງໆ ນັ່ງເວົ້ານຳກ້ອງນູ້ນນັ້ນນີ້ນະເນາະ ໜຸ່ມໂອຍ. ມີແຕ່ວ່າຫາກໍມາເລີ່ມເປີດໃຈຄຸຍກັບຢູທູບເບີ ຂ້າໂຄຈອນນ້ອງໄດ້ມາຢູ່ບ້ານເກົ່ານີ້ແຫຼະ ເວົ້າງ່າຍໆຊະ ແບບເປັນທາງການ. ນ້ອງໂອຍໄດ໋. ແມ່ນ. ເຮືອນຫຼັງນີ້ຄັນ 3000 ຂ້ອຍເດີຊິຊື້ເອົາ ຄັນ 3000 ຂ້ອຍຊື້ໄປເຮັດຖຽງນາ. ສ້າງວຽງ ລວມເງິນກັບສ້າງວຽງ ຊື້ຖຽງນາສ້າງວຽງ ເຊຊິລົ້ມແຮງແລ້ວ. ເຈົ້າຊິອັນມາມ້າງເອົາບໍ່? ມາມ້າງເອົາ. ຄັນ 3000 ໄດ້ລະ. ເຈົ້າປະເມີນໃຫ້ບໍ່? ແມ່ນໆ. ອໍ. ເຮົາໃສ່ເອົາແປ້ນມັນເດ້ກັບເສົາ. ຄັນມັນໃກ້ ຫ້ວຍ ຂ້ອຍຊິເອົາຢູ່ ຄັນມັນໃກ້. ເທົ່າໃດລະ ເຈົ້າເອົາໄດ້? 3-4 ພັນນີ້ແຫຼະ ກະບໍ່ເດີນກັນດອກ ຊິວ່າອັນນັ້ນເນາະ ຢູ່ໝ່ອງ 3 ພັນນີ້ແຫຼະ ເວົ້າຈ່ອຍ. ພີ່ນ້ອງເອີຍເນາະ ກະບໍ່ມີຫຍັງຫຼາຍພີ່ນ້ອງເນາະ ມື້ນີ້ກະບໍ່ມີຫຍັງຫຼາຍ ຄືໄດ້ເວົ້າໄດ້ຫຍັງແລ້ວລະ ກະດຽວຊິເອົາເງິນໃຫ້ທາງນ້ອງໂອຍໄວ້ຊື້ຢາສູບ ພີ່ນ້ອງເອີຍເນາະ. ໂອ້ ຢາຊື້ຢາສູບແບບວ່າ ເວົ້າແນວດີ ບໍ່ໄດ້ອັນວ່າຫຼວງວ່າຫຼາຍເດ້ນ້ອງໂອຍ ເລັກໆນ້ອຍໆ ພໍໄດ້ເຈົ້າຊື້ຢາສູບ ໄດ້ຫຼາຍເນາະ ຊອງເຕີບຢູ່ນະ. ໄດ້ຫຼາຍຊອງເຕີບຢູ່ເນາະ ເພາະວ່າອັນນີ້ເນາະ ບາງຄົນ FC ບາງຄົນເພິ່ນອາດຈະບໍ່ສະໜັບສະໜູນໃນການສູບຢາເນາະ ແຕ່ວ່ານ້ອງເພິ່ນກໍບໍ່ໄດ້ວ່າຊາດກິດຕໍ່ກິດຕໍ່ດອກພີ່ນ້ອງເອີຍ ຊອງໜຶ່ງລາວກໍສູບຕັ້ງວ່າສອງສາມມື້ເນາະ. ເວົ້າງ່າຍໆ ສູບຕາມຮີດສະຕາຍລາວ ລາວມັນຄົນ ແບບວ່າ ເວົ້າງ່າຍໆວ່າ ຄ່ຳກິນເຂົ້າແລ້ວເຈົ້າສູບແບບນີ້ບໍ່? ຄົນແມ່ນ. ຂະໜາດທາງເອື້ອຍມົດຍັງສູບເລື້ອຍກວ່າລາວເລີຍ ຕາມເຮົາເບິ່ງ. ດູກ່ອນ ດູ. ແມ່ນ. ລາວເປັນແມ່ເລີຍ. ລາວຄົນແມ່ນ ສູບຢາມັນກໍແມ່ນ. ໂດຍ. ເພາະວ່າຊື້ອັນນ້ຳປັ່ນກໍຊື້ໃຫ້ກິນແດ່ແຫຼະ ມື້ພໍ່ມາ ແລ້ວກໍອັນຕັດຜົມອີກເນາະ. ແມ່ນ. ຊື້ເກີບອີກບັດນີ້ ໂອ້ ເບິດຫຼາຍເຕີບເດ້ເນາະ ນ້ອງບ່າວໂອຍກໍໄດ້. ມັນເກີດກໍເປັນແສນປາຍພຸ້ນ. ແມ່ນ. ເພິ່ນສອງຄົນລອຍຊື້ກິນນຳປັ້ນ. ບໍ່ ຕອນໄປຕັດຜົມນະ ຂ້ອຍຈອກໜຶ່ງກິນກັບບ່າວບອດ. ຂ້ອຍກິນສອງ ເປັນສາມຄົນ ລອຍກິນປະຂ້ອຍເນາະ. ເອົາ ໜຸ່ມເອີຍ ອັນນີ້ກໍຂອບໃຈທາງອັນຜູ້ໃຫຍ່ໃຈດີເດີ ທີ່ວ່າເພິ່ນບໍ່ອອກຊື່ເນາະ ເພິ່ນໃຫ້ຊື້ເກີບກັບເງິນໄວ້ຊື້ຢາສູບ ເພິ່ນວ່າເພິ່ນບໍ່ໄດ້ອັນນັ້ນຫຍັງຫຼາຍດອກ. ຄົນ ມີແຕ່ວ່າ ຕ່າງປະເທດເພິ່ນບໍ່ໄດ້ນະ. ແມ່ນໆ ຄົນລາວເຮົານີ້ແຫຼະ ແຕ່ວ່າເພິ່ນບໍ່ໄດ້ຄິດຫຍັງຫຼາຍ ມີແຕ່ວ່າຂໍໃຫ້ນ້ອງໂອຍນີ້ປັບປ່ຽນໂຕເອງນະ ກັບຜູ້ຫຼັກຜູ້ໃຫຍ່ຕອນນີ້ເພິ່ນກໍຍັງເບິ່ງຢູ່ ເບິ່ງເດີ ຂອບມຸກຂອບໃຈເພິ່ນຢູ່ນ້ອງໂອຍ. ເອົາ ຂອບມຸກຂອບໃຈເດີທີ່ເອົາເງິນມາໃຫ້ລູກ ຊື້ຢາສູບ ຊື້ຢາສູບ ເຮັດທຸກສິ່ງທຸກຢ່າງຫັ້ນແຫຼະ. ໂດຍ. ແລ້ວກໍໃຫ້ຢູ່ດີມີແຮງ ຄວາມເຈັບຢ່າຈະໄດ້ ຄວາມໄຂ້ຢ່າຈະມີ ໝັ້ນຍືນ ໝັ້ນຍືນ. ສາທຸເນາະ. ຂໍພຽງແຕ່ຈາກໃຈເນາະ. ແມ່ນໆໆ ກໍບໍ່ໄດ້ອັນນັ້ນຫຍັງຫຼາຍດອກພີ່ນ້ອງ ເພິ່ນກໍວ່າທີມງານກໍຄອຍບອກສອນນ້ອງ ໃຫ້ນ້ອງປັບປ່ຽນເປັນຄົນດີ ບໍ່ມີໃຜດອກທີ່ວ່າບໍ່ມີຜິດຈັກເທື່ອນະ ເພິ່ນວ່າ ຂະໜາດໂຕຜູ້ຫຼັກຜູ້ໃຫຍ່ເອງກໍຍັງມີບາດຜິດພາດ ເພິ່ນວ່າ. ກະນີ້ແຫຼະພີ່ນ້ອງເອີຍເນາະ ໃນຄວາມດີຂອງເພິ່ນ. ກະແນມຜິດແລ້ວ ແລ້ວຢ່າໄປກັບໄປເຮັດອີກເນາະ. ແມ່ນໆໆ. ຫຼາຍຄົນຢູ່ຜິດແຕ່ກ່ອນເນາະ. ໂດຍ. ແຕ່ເຮົາເປັນໄວລຸ້ນ ເຮົາກໍຍັງເຄີຍຄືກັນ ເຮັດແນວມັນບໍ່ດີ ລອງຜ່ານມາແລ້ວກໍແລ້ວໄປ ເຮົາຮູ້ມັນແລ້ວເດ້. ຂໍແຄ່ວ່າເຮົາມີສະຕິເນາະ. ແມ່ນ ເຮົາລອງ ມີແຕ່ວ່າຕັ້ງໜ້າຕັ້ງຕາໃໝ່ບາດນີ້ ປ່ຽນເປັນຄົນໃໝ່ ຫາແຕ່ສິ່ງດີໆເຂົ້າມາ. ຄຳວ່າຄຳຜູ້ຫຼັກຜູ້ໃຫຍ່ເຕືອນ ຫຼືວ່າຄຳ FC ເຕືອນ ເຮົາກໍຟັງເດີ. ໂດຍ. ຈັກໜ່ອຍ FC ບອກແນວໜຶ່ງ ໄປເຮັດແນວໜຶ່ງ ບໍ່ໄດ້ແຫຼະແບບນະ. ບາງເທື່ອເຮົາເປັນຄົນດີ ຄົນໃນໝູ່ບ້ານນີ້ເຂົາກໍຢາກເອົາໄປເປັນລູກເຂີຍກໍມີເນາະ. ແມ່ນ. ໄຖໄຮ່ໄຖນາ ເພາະວ່າຕອນນີ້ຄືທາງນ້ອງໂອຍນະ ທີ່ວ່າທີ່ຜ່ານມາເນາະ ຂາດຄວາມອົບອຸ່ນ. ອັນນີ້ຈັກໜ່ອຍຊິເວົ້າໄປຫຼາຍ ຈັກໜ່ອຍທາງພໍ່ຈ່ອຍລາວຊິຮ້າຍຂ້ອຍ ທາງເອື້ອຍມຸດລາວຊິຮ້າຍຂ້ອຍ. ຂາດຄວາມອົບອຸ່ນຍ້ອນຫຍັງ? ແມ່ນຢູ່ ມີພໍ່ມີຫຍັງກະ ແຕ່ວ່າເຮົາບໍ່ໄດ້ຢູ່ນຳກັນເນາະ. ບາງເທື່ອບາງທີນະ ການບອກການອັນນັ້ນມັນກະຕ່າງກັນຫັ້ນນະ. ຄືນ້ອງໂອຍ ຄຳພໍ່ຊິໂທມາບອກ ກະບໍ່ມີໂທລະສັບເດ້ຊະ. ການຕິດຕໍ່ ຫຼືວ່າສື່ສານ ມັນຢາກຍາກແດ່ພີ່ນ້ອງເອີຍເນາະ. ຕໍ່ໄປເຮົາມີຢູທູບເບີ ມີທີມງານບອກນູ້ນນັ້ນນີ້ ແລ້ວກະມີພໍ່ມີຫຍັງ ມີເຟສພໍ່ເຟສຫຍັງ ເຈົ້າກະໂທຫຼິ້ນໂທຫົວນຳ ເພິ່ນເນາະ ໂທຫຼິ້ນໂທຫົວນຳເພິ່ນຫັ້ນນະ. ເພິ່ນຍິ້ມ ເພິ່ນຊິໄດ້ໂທລະສັບເນາະ. ເປັນຂ້ອຍ ຂ້ອຍກໍຍິ້ມໄດ້ ໄດ້ສິ່ງທີ່ຕົວເອງຢາກໄດ້ເນາະ. ແມ່ນໆໆ ອາລົມດີເດ້ໜຸ່ມໂອຍເຮົາມື້ນີ້. ເບິ່ງໄປເລື້ອຍໆ ພີ່ນ້ອງເອີຍ ເບິ່ງໄປເລື້ອຍໆ. ຫຼາຍໆຄົນເພິ່ນກໍໃຫ້ກຳລັງໃຈຢູ່. ນ້ອງນຸ່ງກໍກັບເຂົ້າມາຢູ່ບ້ານດົງມະງຽວຄືເກົ່າ. ຄົນຂະຫຍັນ ນ້ອງໂອຍ ເຮົາໄປຍໍບານປະຕອກປະຕູ ເພິ່ນຍໍຊ່ອຍບໍ່ຮະ? ແມ່ນແຫຼະ ຂ້ອຍກັບລາວໄດ້ຍໍເນາະ. ບອກໃຫ້ເຈົ້າຖອຍລົດໄປໃກ້ໆ ກໍບໍ່ຖອຍລາວວ່າ. ບ່າວບອດໄປໃສເນາະ ເພິ່ນຍັງບໍ່ມາວ່າ ເພິ່ນຍັງໄປເຮັດວຽກຢູ່ວ່າ. ກະແຈໄປຢູ່ນຳບ່າວບອດ ບັດຊິວ່າໃຫ້ເວົ້າດີຖອຍໄປກະ ເລີຍຫາມບໍ່ບາດນີ້? ຫາມກັບໜຸ່ມໂອຍ. ໃຄແນ່ໄດ໋ ເວົ້າງ່າຍໆວ່າ ຄົນກົ້ນເວົ້າເນາະ. ແມ່ນ. ບອກຫຍັງກໍລຸກບໍ່ລອງກອງແກງໄປໂລດ ແບບດຽວກັບພໍ່ຈ້ອຍໄດ໋. ພໍ່ຈ້ອຍກໍເປັນຄົນທີ່ວ່າບໍ່ຄ່ອຍປາກ ຫາກແຕ່ວ່າເວລາບອກນີ້ ຂ້ອຍໄດ້ໃຈຂ້ອຍຢູ່ ບອກເວລາລຸກໂລດໄດ໋ ພໍ່ເຈົ້າກໍໄດ້ ບໍ່ໄດ້ວ່ານັ້ນດອກ. ເວລາເຮົາບອກເຮັດວຽກເຮັດຫຍັງນີ້ ບໍ່ ຂະໜາດນັ້ນ ຂົນດິນ ອັນປັບດິນ ອັນເຮືອນພໍ່ເຖົ້າລາວຫັ້ນກະ ຂ້ອຍໂທບອກຊື່ ປັບເດີເຈົ້າເດີວ່າ ກໍໄປລາວເຮັດຮຽບຮ້ອຍ ໂບມນ້ຳໂບມຫຍັງໄປເຮັດຂະມຸກຂະມຸມ ກໍຄືວ່າບໍ່ສໍ້ຫຍັງຫັ້ນນະ ບໍ່ປາກ ແຕ່ວ່າເຮົາບອກແລ້ວລາວເຮັດໂລດປຶບປັບ. ພໍ່ຂ້ອຍແຕ່ທີໜຶ່ງລາວບໍ່ໄດ້ປາກໃດ ແບບລາວກໍເຂັ້ມຢູ່ ລາງເທື່ອລາວກໍແບບຢາກຍິ້ມຢູ່ໃນໃຈນີ້ນະ ແຕ່ຫາກອົມຍິ້ມໄວ້ນະ ແບບຢາກຍິ້ມແດ່ ເອົາ ຢາກຍິ້ມແດ່. ໂອເຄ ດຽວຂ້ອຍຊິໄດ້ຈົບຄລິບແລ້ວບາດນີ້. ໂດຍ ໂດຍ ໂດຍ. ເອົາແຫຼະ ສະບາຍດີ ສະບາຍດີ. ບ່າວລີຊິລົງລ່າງກ່ອນ ເພາະວ່າບ່າວລີຕ້ອງລົງກ່ອນໝູ່ ຢ້ານບັນໄດຫັກ. ມີແຕ່ວ່າລາວຢາກອັນນັ້ນຕິໜຸ່ມໂອຍ ລາວຢາກເວົ້າຢາກຫຍັງກໍມີແຕ່ວ່າ ແບບຍິ້ມໆ ແບບຢາກອົມຍິ້ມແມ່ນນະ ແບບຢາກຍິ້ມແດ່ ບໍ່ຢາກຍິ້ມແດ່ ແບບສົບໄປຕີນີ້ແຫຼະ ນັ້ນແຫຼະ ລາວເລີຍ ລາວຢາກຍິ້ມແລ້ວນັ້ນນະ. ແບບນີ້ຢູ່ກັບລູກກັບຫຍັງກໍແບບນີ້ບໍ່? ແມ່ນ. ຫາກມີແຕ່ທາງລູກນີ້ແຫຼະ ແບບວ່າຫຍອກພໍ່ກ່ອນ. ແຕ່ເພິ່ນກໍບໍ່ຢາກ ແບບຢູ່ກັບພໍ່ກັບຫຍັງນີ້ແບບເປັນກັນເອງບໍ່? ແມ່ນ. ເພາະວ່າມັນ ເຮົາກໍຕອນທີ່ວ່າ ອັນນີ້ຂໍຖາມອີກໜ້ອຍໜຶ່ງ ຕອນທີ່ວ່າແມ່ເຈົ້າເສຍນີ້ ລາວຢູ່ນຳຊຸມເຈົ້ານີ້ຈັກປີ ລາວຈັ່ງໄປສ້າງຄອບຄົວອີກ? ເຮົາບໍ່ຮູ້ເດ້ໂຕນີ້ເນາະ ບ່າວບອດ ເຈົ້າຮູ້ບໍ່? ປີປາຍພຸ້ນຕິ. ຢູ່ປີປາຍບໍ່ຢູ່ນີ້? ໂດຍ. ອໍ ປີປາຍແລ້ວຈັ່ງໄປສ້າງຄອບຄົວໃໝ່. ແມ່ນ. ຈົນເຖົ້າແບບວ່າຜູກຂອກຜູກແຂນແລ້ວນະ ແຕ່ເກີດມາຫາເຫັນພໍ່ ຫາເຫັນນ້ຳຕາພໍ່ເທື່ອດຽວ. ເຫັນນ້ຳຕາພໍ່ຕອນໃດ? ຕອນແບບເຮັດງານແລ້ວແລ້ວນະ ແບບງານແມ່ແລ້ວ ແລ້ວກໍພໍດີຜູກແຂນໄດ້ສາມມື້ເດ້. ສາມມື້ແລ້ວຜູກແຂນບາດນີ້. ເຫັນຕອນນັ້ນແຫຼະ. ເປັນຫຍັງຈັ່ງເຫັນນ້ຳຕາພໍ່? ອ້າວ ບັດແຕ່ລະເທື່ອກໍບໍ່ເຄີຍເຫັນເພິ່ນໄຫ້ຈັກເທື່ອນະ ແບບບໍ່ເຄີຍເຫັນນ້ຳຕາເພິ່ນຈັກເທື່ອ. ໂອ້ ຕັ້ງແຕ່ນ້ອຍຈົນໃຫຍ່. ເພິ່ນໄຫ້ ໄຫ້ຕອນ ໄຫ້ແບບວ່າເຮັດງານແມ່ເຈົ້າເສຍນີ້ບໍ່? ແມ່ນ ຜູກແຂນແບບ ອໍ ວິດສາມມື້ມາແລ້ວ ເພິ່ນຜູກແຂນ. ຕອນແມ່ເສຍນີ້ລາວບໍ່ໄດ້ໄຫ້ບໍ່? ບໍ່. ບັດຜູກແຂນວິດສາມມື້ແລ້ວມາເສຍ ມາຜູກແຂນແລ້ວໄຫ້. ແມ່ນ. ອໍ ອັນນີ້ແຫຼະ ແບບວ່າ FC ເພິ່ນເວົ້າມາໃນຕອນນັ້ນວ່າ ບັດຕອນນັ້ນເມຍລາວຕາຍລາວຄືບໍ່ໄຫ້ວ່າ ບັດຕອນແມ່ມຸດຢາກສົ່ງຢາກປະລາວໂລດ ລາວໄຫ້ ແຕ່ວ່າແຕ່ເປັນໃນຕອນນັ້ນໄດ໋ ຕອນເມຍລາວຢາກປະລາວໄຫ້ຈົນເວົ້ານຳຈຸຂ້ອຍບໍ່ໄດ້. ເຈົ້າເຫັນຄລິບຢູ່ບໍ່? ບໍ່. ລາວໄຫ້ຈົນອັນບໍ່ໄດ້ເວົ້າຫຍັງເນາະ. ແມ່ນ ລາວໄຫ້ຈົນລາວບໍ່ເວົ້າຫຍັງໄດ໋. ເບິ່ງ ຂ້ອຍຊິໃຫ້ເຈົ້າເບິ່ງເນາະ ບ່າວບອດເນາະ. ເບິ່ງໆໆ ໃຊ້ໂທລະສັບຂ້ອຍເຄື່ອງ ລາວໄຫ້ຈົນວ່າລາວບໍ່ເວົ້າຫຍັງໄດ໋ນ້ອງເອີຍ. ຂ້ອຍວ່າ ບັດນີ້ FC ຄອມເມັນກັນເຂົ້າມາຫຼາຍບັດນີ້ ເພາະວ່າເພິ່ນບໍ່ໄດ້ເຫັນເດ້ ຕອນທີ່ວ່າຜູກແຂນມາຫຍັງ ອັນນັ້ນນະ. ບັດອັນໄດ້ໝົດຊິສົ່ງແລ້ວ ແມ່ນ ໄຫ້ຈົນ ເພາະວ່າເຮົາໄດ້ເຮັດຄລິບຢູ່ໃນຕອນນັ້ນເນາະ ອັນເນາະ ບ່າວບອດເນາະ. ເຮັດຄລິບລາວໄຫ້ນະວະ? ແມ່ນໆ ເຮັດຄລິບຢູ່ຕອນນັ້ນ ເຮັດຄລິບລາວໄຫ້. ເບິ່ງກ່ອນເດີ ບ່າວວຽງຊິໃຫ້ເບິ່ງຊັອດໜ້ອຍໜຶ່ງ. ໃສຄືບໍ່ມີສັນຍານໂທລະສັບເຮົາ? ເຮົາ ບໍ່ມີຄືກັນ. ເບິ່ງກ່ອນ ຫົວໜຸ່ມເອີຍ. ເຈົ້າກໍຂະໜາດເຈົ້າຍັງບໍ່ເຄີຍເຫັນເນາະ ໜຸ່ມບວຍເນາະ. ແມ່ນ ເຫັນເທື່ອດຽວ. ກໍເລີຍອັນນັ້ນ ບໍ່ໄດ້ຢູ່ນຳຊຸມເຈົ້ານະ ປະມານປີປາຍເນາະ. ແມ່ນ. ຢູ່ນຳປະມານປີປາຍ ແລ້ວກໍລາວກໍໄປສ້າງຄອບຄົວໃໝ່. ສ້າງຄອບຄົວໃໝ່ນີ້ ໂຕຢູ່ບ້ານອັນກຸດແຂບໍ່? ບ້ານແມດ. ບ້ານແມດບໍ່? ບ້ານລາວໃຫຍ່ເດ້. ອໍ ບ້ານລາວໃຫຍ່. ແມ່ນ. ໄປຢູ່ຫັ້ນ 3 ປີເນາະ. ແມ່ນ. ເປີດສຽງຂຶ້ນດູ. ມັນເຂົ້າເບິ່ງນຳນີ້ບໍ່ໄດ້ເນາະເຮີ້ຍ ເພາະມັນຕ້ອງເຂົ້າເບິ່ງໃນໂຕນັ້ນເນາະ. ໂຕນີ້ມັນຄືບໍ່ໄດ້ບໍ່? ເສົ້າແຮງເລີຍພວກນັ້ນນະ. ເສົ້າແຮງບໍ່? ເບິ່ງໆ ເຂົ້າໄປໃນຊ່ອງກ່ອນ ມັນບໍ່ມີສຽງເດ້ ເຮົາເຂົ້າໄປໃນໂຕນີ້. ນ້ອງໂອຍຫົວ ພີ່ນ້ອງເອີຍ. ຈັກແນວໃດໂທລະສັບກໍມັນບໍ່ຢາກມີສັນຍານເດ້ໜຸ່ມໂບຍ. ອ່ະ ຄັນຊັ້ນຂ້ອຍຊິຈົບຄລິບ. ແມ່ນໆ ບໍ່ເປັນຫຍັງເນາະ. ໄດ້ຈັ່ງເບິ່ງເນາະ. ໂອເຄ ໂອເຄ. ຄລິບນີ້ກໍ ສະບາຍດີນ້ອງໂບຍ. ສະບາຍດີ ສະບາຍດີ.